ຕາມຂ້ອຍຄິດນີ້ ຫ້ວຍ ວ່າຜູກແຂນພໍເປັນຮີດກໍພໍ ເນາະ. ເທົ່ານັ້ນ ໃຫ້ມະນາວຖາມແມ່ເດີ ຖາມແມ່ຖາມລຸງແຫຼະ. ເຮົາຊິໄປເຮັດໃຫຍ່ໂຕບໍ່ໄດ້ ເຮົາກໍເຂົ້າໃຈວ່າເຮົາບໍ່ມີ. ແມ່ນຄວາມເຈົ້າ. ຄວາມຈິງແລ້ວກໍຢາກເຮັດໃຫ້ມັນຄື ຢາກເຮັດໃຫ້ມັນໃຫຍ່ຫັ້ນແຫຼະເນາະ. ແມ່ນ ຄັນເຮົາມີເນາະ. ເຮົາຊິເອົາເງິນເຮົາເຮັດດອງໃຫຍ່ໆນີ້ ເກັບໄວ້ໃຊ້ຈ່າຍອັນອື່ນ. ຫ້ວຍ ຄັນຢາກເຮັດໃຫຍ່ກໍປີໜ້າພຸ້ນແຫຼ້ວ. ຫາເງິນຫາຄຳກ່ອນເນາະ. ໄປຫາເງິນອີກ. ໄດ້ເຮັດໃຫຍ່ໆ ງົວສາມໂຕໄປໃສຊິຂ້າບໍ່ໄດ້. ເຮົາຕ້ອງເຂົ້າໃຈວ່າເຮົາພັດບໍ່ມີເນາະ. ຜູ້ໃຫຍ່ກໍເພິ່ນກໍແນະນຳຢູ່ ເຮັດພໍແລ້ວຮີດແບບຜົວລາວເວົ້ານີ້ແຫຼະ ພີ່ນ້ອງເອີຍ. ແມ່ນ. ຫຼືວ່າປີໜ້າບໍ່ຈັ່ງແຕ່ງ ເອື້ອຍນ້ອງເທົ່ານັ້ນມາກໍມາ ສູ່ມາຂໍເນາະ ປົງເງິນຄ່າດອງເນາະ. ປົງເງິນຄ່າດອງ. ຂໍກ່ອນບໍ່? ປົງເງິນຄ່າດອງກ່ອນ. ອ້າວ ຢ້ານວ່າໂຕຢາກແຕ່ງໃຫຍ່ໂຕມະໂຫລານ. ອັນນີ້ຕາມຂ້ອຍຄິດໄດ໋ ອັນນີ້ຂ້ອຍຄິດໄດ໋ນີ້. ເຮົາບັດທຸກຍາກ ເຮັດຊ່ຳເຮົາມີແຫຼະ ແລ້ວຮີດແລ້ວຄອງ. ໄດ້ 5 ມື້ແລ້ວບັດນີ້. ຖ້າເມືອຖາມແມ່ເດີ. ໂຕ ເປີດພາບມາກໍຢູ່ທົ່ງໄຮ່ທົ່ງນາອີກແລ້ວ ພີ່ນ້ອງເອີຍເນາະ. ຢູ່ທົ່ງໄຮ່ທົ່ງນາທຸກຄົນເອີຍ. ໂດຍ ພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນເບິດກໍຂໍກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີ. ຄືຢາກຊິມືດໆເນາະທຸກຄົນ ຫຼືວ່າຈັ່ງໃດ ຫຼືເປັນວ່ານ້ຳ ຫຼືເປັນນ້ຳຕາຕຸສິດບໍ່ເນາະ. ເດ້ ຄັນມານີ້ຄືວ່າແຈ້ງແນ່ເນາະ ຄັນວ່າອວຍມາຖືຄືວ່າມືດນະ ເປັນນ້ຳຕາເວັນເດ້ມັນຕອບມາເນາະ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີ FC ທຸກຄົນທຸກທ່ານເດີ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຢູ່ພາຍໃນ ແລະກະຢູ່ທາງຕ່າງປະເທດ ພີ່ນ້ອງເອີຍເນາະ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ ທຸກຄົນເອີຍເນາະ. ພົບພໍ້ກັນຍາມແລງໆເນາະ ຄືວ່າມື້ນີ້ນີ້ ໂອ້ຍ ມີວຽກເບິດມື້ທຸກຄົນເອີຍເນາະ ກະເລີຍບໍ່ໄດ້ມາຫານ້ອງມະນາວເນາະ. ຢູ່ທົ່ງໄຮ່ທົ່ງນາແບບນີ້ ທຸກຄົນຄືຊິຮູ້ດີເນາະວ່າຕຸສິດຢູ່ໃສພີ່ນ້ອງ. ຢູ່ໄຮ່ຢູ່ນາເດີພີ່ນ້ອງ ທົ່ງໄຮ່ທົ່ງນານ້ອງມະນາວ. ແດດຕາເວັນເລີ່ມໃກ້ຈະຕົກດິນແລ້ວເດ້ ຕາເວັນນີ້ເຫັນບໍ່? ອັນນີ້ກໍຖຽງນານ້ອຍ ອັນນີ້ຖຽງນານ້ອຍຄວາຍຮັກພີ່ນ້ອງເອີຍເນາະ. ດຽວຊິມາກວດເບິ່ງວ່າໂຄງການສວນຜັກເພິ່ນນີ້ ມັນຄືບໜ້າໄປຮອດໃສແລ້ວເນາະ. ມັນຊິກາຍເປັນໂຄງການຍາວນານບໍ່ ຫຼືວ່າໂຄງການທີ່ຊິຈະລົ້ມເຫຼວບໍ່ ຫຼືວ່າຈັ່ງໃດ? ສວນຜັກອັນນີ້ນີ້ ມັນອາດຈະໝາຍຄວາມເຖິງວ່າມະນາວກັບບ່າວເກດນີ້ຊິເປັນເຮືອນເປັນຊານບໍ່ພີ່ນ້ອງ? ຖ້າສວນຜັກນີ້ບໍ່ໄດ້ກິນ ປູກແລ້ວບໍ່ໄດ້ກິນ ບໍ່ໄດ້ມີການເລີ່ມຕົ້ນທີ່ດີ ແບບວ່າເພເປັນຮ້າງໄປເລີຍນີ້ ສະແດງວ່າສອງຄົນນີ້ກໍຊິໄດ້ຢ່າຮ້າງກັນ. ຕຸສິດຄິດວ່າແບບນີ້ໂລດໄດ໋ພີ່ນ້ອງ. ສວນຜັກອັນນີ້ແຫຼະ ເປັນສວນຜັກແຫ່ງຄວາມຮັກພີ່ນ້ອງ ສວນຜັກແຫ່ງແບບວ່າມັນຊິ ຄວາມຮັກຂອງເຂົາສອງຄົນນີ້ ເຂົາຊິສູ້ຊົນສ່ຳໃດ. ຖ້າວ່າເຂົາເຮັດສວນຜັກນີ້ບໍ່ໄດ້ ໄປບໍ່ລອດ ບໍ່ໄດ້ ສ່ຳສວນຜັກນີ້ນະ ຕຸສິດບອກໄດ້ເລີຍວ່າ ໄປບໍ່ລອດຄືກັນ ຊີວິດເຂົາກໍໄດ້ ບໍ່ລອດ. ລົງຫຍັງກໍລົງ ຕຸສິດຊິຂາຍລົດໂລດມາລົງນີ້ ຄັນສວນຜັກອັນນີ້ບໍ່ລອດນີ້ ບໍ່ລອດແນວໃດກໍໄດ້ເນາະ. ເອົາ ແຕ່ເຮົາຊິໄປກວດເບິ່ງດູວ່າມັນເປັນໂຄງການຫຍັງ ໂຄງການຍາວນານບໍ່ ຫຼືວ່າເປັນໂຄງການອັນມື້ລະກ້າວບໍ່ເນາະ ຫຼືວ່າເປັນໂຄງການແບບມື້ອື່ນຈັ່ງເຮັດ ມື້ອື່ນຈັ່ງເຮັດ ມື້ອື່ນຈັ່ງເຮັດ ພີ່ນ້ອງຟັງເດ້ ຟັງຄັກໆເດ້ ມື້ອື່ນຈັ່ງເຮັດ ມາແລ້ວກໍແຈ້ງ ມາແລ້ວກໍມື້ອື່ນອີກ. ເຄີຍໄດ້ຍິນ ເຄີຍຂີ່ລົດກາຍບໍ່ ຮ້ານເບຍ ມື້ອື່ນກິນເບຍຟຣີ ເຂົາວ່າ ວ່າເຂົາກໍຖ້າແລ້ວເນາະ ໄປຮອດມື້ອື່ນ ມື້ອື່ນຂີ່ລົດໄປເຂົ້າຮ້ານເບຍ ເພາະວ່າໃຊ້ເບຍຟຣີ ອ່ານເບິ່ງໄດ້ແມ່ປ້າຍນະວ່າ ມື້ອື່ນ ຈັ່ງວ່າມື້ອື່ນ ມື້ອື່ນເລີຍໆ. ອັນນີ້ຄືກັນເດ້ນີ້ ວ່າດຽວໄປລຸ້ນເບິ່ງພີ່ນ້ອງເອີຍເນາະ. ແລ້ວກະຄືຄລິບມື້ວານນີ້ນະພີ່ນ້ອງ ຄລິບທີ່ຕັດມາເອົາປະເດັນທີ່ມີປະໂຫຍດບາດນີ້ເນາະ ຄືປະເດັນທີ່ຕຸສິດຖາມມະນາວກັບຜົວເນາະ ຢູ່ຮົ່ມກົກໄມ້ນະ ວ່າເລື່ອງເງິນຄຳຈັ່ງໃດ ວາງແຜນຈັ່ງໃດແດ່ບໍ່ເນາະ. ກະຕາມນັ້ນແຫຼະພີ່ນ້ອງ ບັດນີ້ຕຸສິດກໍຈະບໍ່ຖາມຫຼາຍເນາະ ກໍແລ້ວແຕ່ບຸນວາດສະໜາຊະບາດນີ້ ແລ້ວແຕ່ເວນແຕ່ກຳ ແລ້ວວ່າຊິເປັນໄປແນວໃດ. ໃຫ້ທາງເຈົ້າບ່າວເຈົ້າສາວເພິ່ນເຄຍກັນເອງ. ຕູ້ສິດຊິເປັນພຽງແຕ່ສື່ ເປັນພຽງແຕ່ຜູ້ຊິຖ່າຍຄລິບ ເປັນຜູ້ຟັງທີ່ດີ ແລ້ວແຕ່ເພິ່ນຊິຕໍ່ລອງກັນຈັ່ງໃດ ແລ້ວແຕ່ເພິ່ນຊິເຮັດຈັ່ງໃດ. ແລ້ວກະ ອັນເງິນດຽວນີ້ນະມີ 2 ລ້ານນຳຕູ້ສິດເນາະພີ່ນ້ອງ. ແລະຕູ້ສິດຈະບອກເຫດຜົນເດີພີ່ນ້ອງເດີ ບອກຈຸດປະສົງທີ່ເປັນຫຍັງຕູ້ສິດຕ້ອງຖ່າຍ ກະແຄ່ວ່າ ແລະຖາມວ່າມີເງິນມີຄຳບໍ່ ກະແຄ່ວ່າໜຶ່ງເນາະ ປະເດັນຫຼັກໆ ຄືທຸກຄົນຮູ້ ໜຶ່ງ ຕູ້ສິດສົງສານຜູ້ເປັນຜົວເນາະ ຕູ້ສິດຢາກຮູ້ວ່າຜົວນີ້ນະ ມີຫຼືບໍ່ມີ ກະຢາກໃຫ້ເວົ້າຕົງໆ. ມີຢູ່ບໍ່ເງິນເກັບ ເງິນຄຳເກັບນະ ມີຢູ່ບໍ່ ກະແຄ່ນັ້ນເນາະ. ແລະກະມີເງິນເກັບຢູ່ນຳເອື້ອຍນຳນ້ອງຢູ່ບໍ່ ຫຼືວ່າມີເທົ່າໃດ ເທົ່າໃດກັນແທ້. ເພາະວ່າເອົາລູກເອົາເມຍມັນບໍ່ໄດ້ແມ່ນແນວຫຼິ້ນເດ້ພີ່ນ້ອງເນາະ ມັນບໍ່ແມ່ນຂອງຫຼິ້ນເນາະ. ມີເທົ່າໃດກັນແທ້ ເງິນເກັບເງິນໂຮມເຈົ້າ ມັນມີເທົ່າໃດ ຫຼືວ່າທັງສອງຄອບຄົວລົມກັນຖືກຕ້ອງແລ້ວ ບໍ່ຢາກໃຫ້ສໍ້ໃນເລື່ອງນີ້ເນາະ. ການຈັດດອງເທົ່າໃດກະແລ້ວແຕ່ຂອງຢູ່ຂອງກິນ ຊິພໍບໍ່ພໍກະຢ່າດອກ ຜົວເມຍຊິຈັດແຈງເອງ ໂອເຄ ແບບນັ້ນ ໂອເຄເລີຍ ແບບນັ້ນ ໂອເຄເລີຍ ຕູ້ສິດກະແລ້ວແຕ່ເລີຍເນາະ. ຄືວ່າເຮົາກະຊິເຮັດສ່ວນຂອງເຮົາ ກະແຄ່ວ່າເປັນຫ່ວງເລື່ອງອີ່ຕົນ ຜູ້ໃຫຍ່ກະໃຫ້ຖາມ ແຕ່ກະຄືທຸກຄົນຮູ້ແຫຼະ ຕູ້ສິດບໍ່ແມ່ນວ່າປະໝາດ ຫຼືວ່າເວົ້າໄປກ່ອນເນາະ ຫຼືວ່າດູຖູກອ້າຍເກດມະນີພີ່ນ້ອງ ແຕ່ວ່າສັງເກດເບິ່ງແລ້ວອຽງນີ້ ເບິ່ງສີໜ້າລາວນີ້ກະຢາກອຸກໃຈ. ຕູ້ສິດຄິດວ່າ ຢ້ານລາວບໍ່ມີເງິນຫັ້ນນະພີ່ນ້ອງເນາະ. ຄັນວ່າລາວບໍ່ມີກະແບບວ່າຢາກໃຫ້ລາວບອກຕົງໆ ເພື່ອຫຍັງ ເພື່ອຢ້ານວ່າມີຜູ້ໃຫຍ່ໃຈດີໃຈບຸນເພິ່ນຊົດຊ່ອຍມາ ແບບວ່າຜູກຄໍຕໍ່ແຂນ ແບບຊົດມາຊື້ແນວຢູ່ແນວກິນ ຊີ້ດອກເນາະ. ເຮັດແນວໃດຊະ ມັນຮັກກັນແຫຼະເດ້ຊະພີ່ນ້ອງ. ໃນມຸມມະນາວກະຮັກກັນແຫຼະ ເອົາກັນແຫຼະ ຢູ່ນຳກັນແຫຼະ ເຮັດຈັ່ງໃດຊະເນາະ. ແລະໃນມຸມມະນາວ ບາດນີ້ເນາະ ໃນມຸມຍາດພີ່ນ້ອງ ໃນມຸມມະນາວຄອບຄົວກະເຮັດແນວໃດ ມີຄົນມາຮັກມາມັກ ມັນດີເດ້ ດີຫຼາຍ ດີຫຼາຍເລີຍແຫຼະເນາະ. ຈາກທີ່ວ່າເຮົາເປັນພະຍາດ ຍ່າງຕາມກາງບ້ານ ແລ່ນຕາມກາງບ້ານ ປານຜີບ້າ ເວົ້າຕົງໆເນາະ ຟື້ນມາໄດ້ນີ້ ແລ້ວກະມີຄົນມາມັກມາຮັກ ແລ້ວກະມີອັນຜູ້ຢາກມາສ້າງມາສານຳ ມັນກະດີ. ແຕ່ວ່າຄັນຢາກໃຫ້ດີອີ່ຫຼີກະ ຄັນເລືອກໄດ້ກະຢາກໄດ້ຜົວທີ່ລວຍ ຜົວທີ່ໜຸ່ມ ຜົວທີ່ສົມບູນແບບ. ແຕ່ວ່າເຮົາເອງກະເຮົາຍັງບໍ່ສົມບູນແບບເນາະ ໃນເມື່ອມະນາວເອງຫັ້ນນະ ແລະ ເຮົາຢາກເລືອກໄດ້ ມັນກະເປັນໄປບໍ່ໄດ້. ອັນນີ້ກະຄິດວ່າເທວະດາເພິ່ນທານມາໃຫ້ສ່ຳນີ້ຊະ ມະນາວເນາະ. ກະສ່ຳນີ້ແຫຼະເນາະ ວ່າຊິຊະ. ສະຫຼຸບງ່າຍໆເນາະທຸກຄົນເອີຍ. ກະແລ້ວແຕ່ມັນຊິເປັນໄປແນວໃດ ຕູ້ສິດກະໄດ້ເນາະ ທີ່ເວົ້າມາລ້ວນແລ້ວແຕ່ກະເປັນຫ່ວງຫັ້ນແຫຼະ. ໄປ ໄປມາເບິ່ງໂຄງການຍາວນານເບິ່ງດູຈັກບາດ. ໄປ ກັບກ້ອງມາບາດນີ້. ເຫັນງົວກ້ອງແກ້ງ ກ້ອງແກ້ງ ກ້ອງແກ້ງຢູ່ແລ້ວ ງົວກະໄດ້. ງົວນ້ອຍເພິ່ນບໍ່ໂຕນີ້ ເພິ່ນວ່າຊິຜູກຄໍມັນເດ້ນີ້ ຍັງບໍ່ໄດ້ຜູກຊ້ຳເນາະ. ໂຕ ຈັ່ງໃດ ເຫັນແຕ່ຫຼັກກູດູເກເລບາດນີ້. ຍັງບໍ່ໄດ້ໃສ່ຮາວເນາະ. ເບິ່ງເດີ ເພິ່ນຍັງບໍ່ໄດ້ໃສ່ຮາວເດ້ພີ່ນ້ອງເອີຍ. ຕ້ອງມີຮາວນີ້ ເອົາໄມ້ໄຜ່ເດ້ ກໍໄຜ່ນະເນາະ ຕ້ອງໄປຕັດມາ ມາໃສ່ຮາວແບບນີ້ ມັນເຖິງຈະ ແລ້ວເຮົາກະເອົາແຍງມາໃສ່ບາດນີ້. ເອົາຕາໜ່າງມາໃສ່ ຈັກຊິແມ່ນຈັກແມັດເດ້ນີ້. ເງິນເດືອນຂ້ອຍກະບໍ່ອອກຊ້ຳມື້ວານນີ້. ມື້ນີ້ກະເປັນວັນເສົາ ພີ່ນ້ອງ ວັນເສົາ ວັນເສົາ ວັນທິດ ວັນຈັນ ເງິນເດືອນອອກບາດນີ້. ອາດຊິໄດ້ຢືມຍາຍສອນກ່ອນແຫຼະ ຊື້ ຊິແທກເບິ່ງຊິຈັກແມັດ. ຂ້ອຍວ່າລະດັບ 20 ພຸ້ນແຫຼະນີ້ ກະບໍ່ກວ່າ ຫຼືວ່າ 30 ແມັດພຸ້ນເດ້ນີ້. ແຕ່ນັ້ນມານີ້ 10 ແມັດນີ້ ໄປພຸ້ນ 5 ໄປພຸ້ນອີກ 10 ໄປພຸ້ນອີກ 5 ເນາະ. ໂຄງການຍາວນານບໍ່ອັນນີ້ເນາະ ຫຼືວ່າຈະໃດເນາະ? ພຸ້ນ ຮະ ບໍ່ແມ່ນບໍ່? ສະບາຍດີ. ເຮັດໄວ້ເພື່ອຍາວນານ. ເຮັດ ໂຄງການຍາວນານ. ຄວາມໝາຍກະຄືວ່າເຮັດໃຫ້ມັນຍາວນານ ເຮັດໃຫ້ມັນແຂງແຮງ. ໂອ້ ຂ້ອຍຢ້ານວ່າແບບໂຄງການຍາວນານ ນານແລ້ວຈັກເທື່ອ ບໍ່ແມ່ນ. ບໍ່ແມ່ນ. ໂອ້ ເປັນໄດ້ມື້ນີ້ແລ້ວເບິດບໍ່ມື້ນີ້? ຮະ? ແລ້ວເບິດ. ຍັງຕົວໃດບາດນີ້? ຍັງໃສ່ຮາວກັບຂຸດໜານ. ໂອ້ ກັບຂຸດໜານ. ມື້ອື່ນນີ້ຂຸດໜານຕອນແລງ. ຕອນເຊົ້ານີ້ໃສ່ຫ້າວ. ເອົາ ເອົ້າ ເຈົ້າສາວເປັນຈັ່ງໃດຄືງຽບແທ້? ຮະ? ເມື່ອຍເອີຍ. ເມື່ອຍ ຖືພາບໍ່? ບໍ່ຈັກເອີ ຊິພາໄປຫາໝໍຢູ່ນີ້. ເມື່ອຍບໍ່? ເມື່ອຍຢູ່. ຄັນເມື່ອຍກະ ກະຊິເມື່ອຍກະຫອມແກ້ມຜົວ ຫຼືວ່າໃຫ້ຜົວຫອມແກ້ມ ມັນຈັ່ງມີແຮງ ກໍມີແຮງຂຶ້ນມາໂລດແຫຼະຫະ ຊື່ນໃຈໂລດແຫຼະ. ແມ່ເດ້ຊະ? ຢູ່ເຮືອນ. ບໍ່ໄດ້ມາບໍ່ແມ່ມື້ນີ້? ບໍ່. ທາງເພິ່ນໄປຫຼິ້ນເນາະ. ທາງເພິ່ນຢາກຢູ່ເຮືອນ ຫຼືທາງເພິ່ນນອນບັດນີ້ເນາະ. ມີລູກເຂີຍ ມີອັນນັ້ນມາເດ້. ບໍ່ໄດ້ຢາກໄປນຳລາວບໍ່ໂຕບັດນີ້? ຮະ? ບໍ່ຢາກໄປປານໃດ. ຫາກຢາກໄປຢູ່ເບິ່ງນີ້ເນາະ. ຕອນນີ້ບໍ່ຢາກໄປປານໃດ ຕໍ່ໜ້າໄປຫັ້ນບໍ່ຢາກໄປບັດນີ້. ບໍ່ໃຫ້ໄປຄືເກົ່າ. ໄປໄດ້ເມື່ອຍບໍ່? ເຮັດຊ່ອຍຜົວຢູ່ບໍ່? ຊ່ອຍຢູ່. ມາລູກ ລູກ ເພິ່ນລູກຫຼັກຍໍຫຼັກ ມາເວົ້າສູ່ຟັງດູ ຊິວາງແຜນແບບໃດ? ມາລູກມາທັງຜົວທັງເມຍ ຊິເຮັດແບບໃດ? ປະຕູມາໄດ້ທາງໃດ? ປະຕູທາງເຂົ້າ ມັນຕ້ອງມີໄດ້ປະຕູ. ເຂົ້ານີ້ແຫຼະປະຕູ. ຮະ? ຊິເຂົ້າ ຈົ່ງໂຕນີ້. ຄືບໍ່ໄດ້ຈົ່ງຫ້ອງແຈບໍ່? ບໍ່ຈົ່ງແຈ. ຮະ? ບໍ່ຈົ່ງ. ຈົ່ງຢູ່ກາງເອົາບໍ່? ຈົ່ງບ່ອນນີ້. ຈົ່ງບ່ອນຫຼັກສີໃຫຍ່ແດ່ເນາະ. ລືມເດີ ບັດນີ້ຕ້ອງຂຸດປ່ຽນໃໝ່ກໍໄດ້. ເອົາຫຼັກໃຫຍ່ມາຄູ່ກັນ. ລືມວ່າຈົ່ງປະຕູ ເອົາຫຼັກໃຫຍ່ມາຄູ່ກັນ. ເຈົ້າຊິເຮັດຢູ່ໃສກໍໄດ້ປະຕູ ແຕ່ຕ້ອງເອົາຫຼັກໃຫຍ່ມາຄູ່ກັນເດ້. ໂອ້ ມາເສີມໃໝ່ກໍໄດ້ນີ້. ເພາະວ່າເຮົາຕ້ອງອັນ ແຕ່ວ່າປະຕູເຂົ້າແທ້ໆບໍ່ກວ້າງປານນີ້. ບໍ່ກວ້າງປານນີ້ດອກ ກໍຊິ ກວ້າງຢູ່ເນາະ. ກວ້າງແຫຼະ. ເອົາມາ ຊ່ຳນີ້ແຫຼະ ນີ້ເຮົາເອົາຄຸເອົາຫຍັງເຂົ້າ ມັນກໍຊ່ຳນີ້ ນີ້ ຂ້ອຍຈະໃຫ້ເຮັດຢູ່ນີ້ ປະຕູມັນ ແຈນີ້ ເອົາຫຼັກໃຫຍ່ນີ້ມາໃສ່ອີກຫຼັກໜຶ່ງ. ເອົາຕົວນີ້ອອກ ເອົາຕົວນັ້ນມາແທນ. ເອົາຕົວນັ້ນມາແທນ. ບໍ່ໄດ້ນີ້. ນີ້ໆ ເອົາຕົວນີ້ນີ້ ຫຼັກໃຫຍ່ນີ້ມາກຶບ ແລ້ວກະເພື່ອເຮົາເຮັດ ເຮົາເກາະ ເຮົາຫຍັງເດ້ ເຮົາເກາະ ເຮົາເຮັດປະຕູມັນເດ້ ແບບນະ ແບບນະ. ຫຼືວ່າເຮົາຢາກເຮັດເອົາແຍງມານີ້ກໍເອົາແຍງຖົມເອງໂລດກໍໄດ້ ບາດດຽວກໍໄດ້. ວາງແຜນເນາະພີ່ນ້ອງເນາະ. ໄປ ສົມມຸດຍ່າງເຂົ້າບັດນີ້ ຍ່າງໄຂປະຕູອອກບັດນີ້ ມີປະຕູເດ້ຢູ່ນີ້ ໄຂ ໄຂປຶບ ປະຕູ ເຂົ້າສວນຜັກບັດນີ້. ຂ້ອຍຍັງຊິວາງແຜນຕ້ອງຊອກບົວອີກ ບົວຫົດຜັກແມ່ນລະວະ? ມີຢູ່ບໍ່ບົວ? ມີອັນດຽວ. ມີອັນດຽວ ບໍ່ແມ່ນໂອໄດ໋ ບົວໄດ໋. ບົວແລ້ວ. ບົວຫົດຜັກນະ. ຊິຂຸດແບບໃດນານບັດນີ້? ຊິຂຸດແບບໃດ? ຂຸດເປັນແຖວຍາວບໍ່? ວາງແຜນເວົ້າສູ່ຟັງດູ ຄວາມຄິດເຈົ້າ. ຂຸດເປັນແຖວຍາວແລ້ວ ຂຸດແຖວນີ້ມາ ຫຼືຊິເອົາໄປຈັ່ງຊີ້ບໍ່? ອັນນີ້ ອ້າວ ຖາມກັນແຫຼະ ສອງຜົວເມຍເຮັດແນວໃດ? ຂຸດອີ່ໃດກໍຂຸດ. ເອົາ ຊິຂຸດແຖວແບບໃດ? ຊິແຖວມານີ້ບໍ່? ຫຼືວ່າແຖວລົງພຸ້ນ ຫຼືວ່າແຖວລົງມາພີ້? ຂຸດແບບໃດ? ຂ້ອຍກໍຊິຂຸດໃຫ້ມື້ອື່ນ ມັນບໍ່ໄດ້ຍາກເດ້ ຂຸດນານຜັກ. ໂອ້ຍ ບາດຮາວເດ້ ຮາວເດ້ ຮາວອັນນີ້ເດ້ ຮາວອັນນີ້ ຕັດມາໄດ້ບໍ່? ນີ້ເດ້ ຮາວກອງຢູ່ນັ້ນເດ້. ໂອ້ ຊິເອົາຕົວນັ້ນເນາະ. ຄັກແລ້ວ ຄັກແລ້ວຊະ ເອົາຕອກເນາະ ຕອກພັດມັນຊິ ຕອກແລ້ວ ເອົາແກ້ໄຂໄປກ່ອນເນາະ. ແຕ່ວ່າຄັນໃຫ້ແໜ້ນນີ້ຕ້ອງຕະປູ ແຕ່ວ່າຕອກກໍໄດ້ຢູ່ ເຮົາກໍໝັ່ນມັດມັນເລື້ອຍໆຫັ້ນແຫຼະ ມັດຫຼາຍມັນກໍຢູ່. ນີ້ກໍຊິໂກນປູກໄມ້ ໂກນປູກໄມ້. ນີ້ຊີ້ແຫຼະ ນີ້ໝາແມວເຂົ້າມັນກໍຄວັດກັນຫຍັງນີ້. ອັນນີ້ປູກໄມ້ບໍ່ອັນນີ້? ປູກໄມ້. ຕົ້ນຫຍັງອັນນີ້? ນັ້ນ ເປັນຄົນທີ່ມີຄ່າແລ້ວບາດນີ້ເນາະ. ແມ່ນ ແມ່ນບໍ່? ແມ່ປູກ. ແມ່ນ. ຮະ? ແມ່ເປັນຄົນທີ່ມີຄ່າບາດນີ້. ເຈົ້າເປັນຄົນທີ່ມີຄ່າເດີ ບາດນີ້ເດີ. ອັນນີ້ ຊິງໄຄ ຫົວຊິງໄຄ ອັນເດ ຫົວຊິງໄຄນີ້ເຮົາປູກອ້ອມເລີຍ ແບບເຂົາເຮັດນະ ອ້ອມຂ້າງເລີຍ. ນີ້ ບາດມັນໃຫຍ່ ບາດມັນໃຫຍ່ມັນເປັນພົ້ວ ເຫັນບໍ່? ເປັນຈຸ້ມ ຄົນໄປຂາຍກໍຈຸ້ມ 5000 ປະມານສ່ຳແຂ້ງນີ້ ຈຸ້ມໜຶ່ງ 5000 10000 ກໍມັດປິດປຸ້ມ. ຫຼືວ່າຂ້ອຍຊິເຮັດກິນນັ້ນນີ້ ຂ້ອຍກໍໂທ ມະນາວມີບໍ່ ຜັກນັ້ນນີ້ ຫາ ຂ້ອຍກໍບໍ່ໄດ້ຊື້ເດ້. ມັນກໍອາໄສກັນໄປຊັ້ນເດ້ເນາະ. ແມ່ນ. ຕ່າງຄົນຕ່າງອາໄສກັນ ພີ່ນ້ອງເອີຍ. ຜັກນີ້ມີຫຍັງແດ່ແຫຼະ ຜັກນະມະນາວ? ມີແຕ່ໃນຜັກຫອມ. ແມ່ນຫຍັງອີກ? ຊີ. ຊີ. ຜັກກາດກໍບໍ່ມີ ຜັກກາດ. ກາດບໍ່ມີ. ຊື້. ຊື້ແຫຼະເຮີ້ຍ. ໂຕທີ່ຂ້ອຍຊິໃຫ້ເຈົ້ານີ້ມີແຍງກ່ອນເດີ ອັນດັບແລກ ແພງເຕີບໄດ໋ ເບິດເຕີບ ເບິດຫຼາຍເຕີບໄດ໋ ຈັກຊິເບິດຈັກແສນ ຂ້ອຍຊື້ນີ້ ຢ່າງດຳນະ. ຫຼືວ່າຊິຊື້ເອງບໍ່? ບໍ່ມີເງິນຊື້. ຊິ ຖືວ່າຂ້ອຍນີ້ຄວັກເງິນໂຕເອງເລີຍເດ້ພີ່ນ້ອງເອີຍນີ້ ແລະເງິນ 10,000 ຂອງອາຍານີ້ແມ່ນ ຢ່າລືມທ້ອນໄວ້ໃຫ້ລາວເດີ ລາວບອກເດີ ທ້ອນໃຫ້ໂຕນັ້ນ ບໍ່ລືມ ລາວຊິໄວ້ຊື້ລົດໄຖ ລາວວ່ານະ ບໍ່ລືມ ສົມທົບຊື້ລົດໄຖ ບໍ່ແມ່ນວ່າໄປໃຊ້ຈ່າຍໃດ ຄັກແນ່ໃດ ມະນາວເອີຍ ກວ້າງເຕີບຢູ່ແລ້ວນີ້ ຄັນເພື່ອປູກຮອດມື້ຜູກຄໍຕໍ່ແຂນກະໄດ້ກິນຍ້ອນບໍ່ໄດ້ຊື້ຍ້ອນ ຜັກຫອມ ຜັກບົວ ຜັກກາດ ຜັກຊີບໍ ຫອມປ້ອມ ກະເລື່ອງຫືດເລື່ອງດອງບາດນີ້ ຂ້ອຍກະຊິຖາມໄປຊື່ ແຕ່ບາດນີ້ມີແຕ່ແລ້ວແຕ່ຊິ ມັນຊິເປັນແນວໃດໄດ໋ບາດນີ້ໄດ໋ ແລ້ວແຕ່ພີ່ນ້ອງທາງເມຍ ແລ້ວກະພີ່ນ້ອງທາງຜົວວ່າກັນ ຂ້ອຍເປັນຄົນນອກ ຊິແຊກແຊງຫຼາຍກໍບໍ່ໄດ້ ນີ້ແຕ່ຊິເບິ່ງຫ່າງໆແລ້ວບາດນີ້ເດີ ເຈົ້າຄຸຍກັນເອງ ມີແຕ່ວ່າເຈົ້າຊິເຮັດໝວດໃດແບບໃດ ແລ້ວກະຂ້ອຍກໍຊິມອບເງິນໃຫ້ 2 ລ້ານ ຊິຊື້ຈ່າຍແບບໃດ ຊື້ຫຍັງແດ່ ເພື່ອຮອດພຸ້ນ ຖ້າໄດ້ຊ່ຳ 2 ລ້ານ ຄັນວ່າບໍ່ມີຜູ້ຫຼັກຜູ້ໃຫຍ່ຊ່ອຍມາກະຊ່ຳນັ້ນ ພາຍໃນເຫຼືອທິດໜຶ່ງນະ ກ່ອນຊິຮອດດອງ ແລະຊິຊື້ຫຍັງແດ່ ເວົ້າງ່າຍໆ ຫຼືວ່າຊິໃຫ້ພາໄປຊື້ບໍ່ ຫຼືວ່າຈັ່ງໃດ? ພາໄປຊື້ນັ້ນແຫຼະ. ຮະ? ໃຫ້ພາໄປຊື້ເດີ ໃຫ້ພາໄປຊື້ ຍ່າງລັດທົ່ງ ຊອດບ້ານໜອງຂີ້ຕົມ ພໍແຮງເພື່ອມາບູດເບິດເນາະມະນາວ ໃຫ້ພາໄປຊື້ ຈັກຊິຫຼາຍໜ້ອຍສ່ຳໃດ ຖາມແລ້ວບໍ່ແມ່ ວ່າລາວຊິບອກຄົນໜ້ອຍຄົນຫຼາຍ? ຖາມຢູ່ ບໍ່ໄດ້ຖາມ. ມັນຈຳເປັນແຫຼະ ແຕ່ວ່າຫາເດັກນ້ອຍແດ່ລະ ບໍ່ມີກະບອກແຕ່ຊ່ຳບອກອ້າຍນ້ອງ ແລ້ວກະບອກຄົນໃກ້ ແລ້ວກະພໍ ເຮົາຮູ້ຈັກຢູ່ດອກ ເຮົາບໍ່ລ່ຳບໍ່ລວຍ ເວົ້າງ່າຍໆໂລດ ເຮົາທຸກເຮົາຍາກ ເຮັດຊ່ຳມີ ແລ້ວຮີດແລ້ວຄອງພໍ. ເພາະວ່າຊື້ງົວເຖົ້າເອົາມາອົບກະດູກມັນຫຍັງລະວະ. ໃຜ? ລຸງ. ລຸງ. ຢາກຂ້າງົວບໍ່? ຊື້ງົວໂຕໜຶ່ງມາຕິ. ງົວໄປຫຍັງເນາະ ມັນຊິໄດ້ຫຼາຍເຕີບແນ່ລະວະ. ໄດ້ຫຼາຍແທ້ເດ້ ຄັນຂ້າງົວ ກໍໄດ້ຫຼາຍຫັ້ນແຫຼະ. ຂ້າໂຕໜຶ່ງມັນກໍກຸ້ມກິນໂລດແລ້ວ ຊ່ຳເຮົາບອກງານໜຶ່ງກໍໄດ້ຢູ່. ແຕ່ວ່າເງິນເຮົາຊິໄປຊື້ງົວມານີ້ຕິ ມັນຢູ່ໃສ? ກັບມັນ ຜູ້ຫຼັກຜູ້ໃຫຍ່ພັດບໍ່ຢາກໃຫ້ຂ້າງົວ. ບໍ່ຂ້າໄປໄດ້ ເຮົາບໍ່ມີເນາະ ທຸກຍາກເຮັດໄດ້ຊະ. ແມ່ນແຫຼະ. ຄັນຊິຊື້ ຊ່ຳໄປຊື້ນັ້ນ ມັນບໍ່ກຸ້ມກິນໃດ໋ ພີ່ນ້ອງເຂົ້າໃຈຢູ່. ອັນນີ້ນະ ຕຸສິດເຂົ້າໃຈຜູ້ໃຈບຸນທີ່ບໍ່ຢາກໃຫ້ຂ້າສັດຕັດຊີວິດ ແຕ່ວ່າມະນຸດໂລກເຮົາເນາະ ມະນຸດໂລກເຮົາ ເວົ້າງ່າຍໆຊະວ່າ ມັນຈຳເປັນເດ້ ຄັນບໍ່ຂ້າກໍມັນທຸກຍາກ ເຮົາບໍ່ມີ ເຮົາຊິເອົາຫຍັງໃຫ້ໝູ່ກິນຊະ? ຊິບໍ່ບອກໃຜມາເລີຍ ມັນກໍເປັນໄປບໍ່ໄດ້ອີກ ງານດອງເດ້ພີ່ນ້ອງ. ມັນໂລດ ຈັກຊິວ່າແນວໃດ ຄັນຂ້າແລ້ວໂຕໜຶ່ງກໍພໍເນາະ ຄັນບໍ່ຂ້າກໍຊິໄດ້ບໍ່ມີແນວກິນມະນາວ ກໍຊິແມ່ນຄວາມລຸງຫັ້ນແຫຼະເນາະ. ຊິໄປຊື້ ບັດເງິນເຮົາຊິໄປຊື້ ເຮົາບັດບໍ່ມີເງິນບັດນີ້. ຊື້ຊີ້ນມັນໄດ້ແຕ່ຊີ້ນ ບັດນີ້ກະດູກກະດຽວນະບໍ່ມີ. ອົບມັນຫຍັງອີກເນາະ ໝູ່ກິນວ່າ ແມ່ນຄວາມຢູ່ ຫຼາຍແນ່ງົວໂຕໜຶ່ງ. ທຸກຄົນນີ້ວ່າຈັ່ງໃດບາດນີ້ ມະນາວບັດ ພໍ່ຮັກຕຸສິດກໍເວົ້າຢູ່ໃດ໋ ເລື່ອງນີ້ປຶກສາກັນຢູ່ແຕ່ທີແລກພຸ້ນ ມັນຈຳເປັນເນາະ. ອັນນີ້ເຂົ້າໃຈຢູ່ພີ່ນ້ອງ ເຂົ້າໃຈຜູ້ມີ ຜູ້ເພິ່ນມີເງິນແລ້ວນະ ບໍ່ເກດ ມະນາວເອີຍ. ແມ່ນ. ຜູ້ເພິ່ນມີເງິນແລ້ວ ແລະຜູ້ເພິ່ນຖືສິນ ຖືສິນກິນເຈ ຖືສິນ ຢູ່ໃນສິນໃນທຳ ແລະເພິ່ນບໍ່ຂ້າສັດຕັດຊີວິດ ເພິ່ນພັດກິນແນວອື່ນກໍໄດ້ ຫຼືວ່າຊື້ເອົາເນາະ. ແຕ່ຜູ້ທຽບໃສ່ບັດມະນາວບາດນີ້ ພັດມັນບໍ່ມີນີ້ເນາະ ມະນາວເນາະ. ບໍ່ມີເດ້ ໄປຊື້ຢູ່ຕະຫຼາດມັນບໍ່ກຸ້ມກິນ. ມັນນ້ອຍເນາະ. ມັນນ້ອຍຫັ້ນແຫຼະພີ່ນ້ອງເອີຍ. ເຮັດແນວໃດບາດນີ້ ຢ້ານຈຳເປັນ ຢ້ານຊິໄດ້ຊື້ງົວມາຂ້າໂຕໜຶ່ງ ເພາະວ່າງົວໂຕເອງນີ້ເຮົາຊິບໍ່ຂ້າເນາະ. ງົວມັນຊິຕົກໂຕເທົ່າໃດເດ້ເນາະ ງົວໃຫຍ່ເນາະ. ຖ້າແມ່ໂຕນີ້ໄດ້ເນາະ. ແມ່ໂຕນີ້ແພງເຕີບ ເຮົາຊື້ 10,000 ແລ້ວ. ປ້າ ສອງໂຕກັບລູກມັນ 10,000 ສອງໂຕ ອັນລູກມັນໂຕອັນນັ້ນເດ້ 7-8,000 ພຸ້ນເນາະ. ຫຼືວ່າຊິຊື້ເອົາແນວຢູ່ແນວກິນເລັກນ້ອຍ ແລ້ວກະພໍແຕ່ແລ້ວຮີດແລ້ວຄອງກະພໍ ມະນາວເອີຍ ຜູກແຂນນ້ອຍພໍຊ່ຳນັ້ນບໍ່ ເນາະ. ຕາມຂ້ອຍຄິດນີ້ ຫ້ວຍ ວ່າຜູກແຂນພໍເປັນຮີດກະພໍ ເນາະ. ເທົ່ານັ້ນ ໃຫ້ມະນາວຖາມແມ່ເດີ ຖາມແມ່ຖາມລຸງແຫຼະ. ເຮົາຊິໄປເຮັດໃຫຍ່ໂຕບໍ່ຫຼາຍ ເຮົາກໍເຂົ້າໃຈວ່າເຮົາບໍ່ມີ. ແມ່ນຄວາມເຈົ້າ ຄວາມຈິງແລ້ວກໍຢາກເຮັດໃຫ້ມັນຄື ຢາກເຮັດໃຫ້ມັນໃຫຍ່ແຫຼະເນາະ. ແມ່ນ ຄັນເຮົາມີເນາະ ເຮົາຊິເອົາເງິນເຮົາເຮັດດອງໃຫຍ່ໆນີ້ ເກັບໄວ້ໃຊ້ຈ່າຍອັນອື່ນ. ຫ້ວຍ ຄັນຢາກເຮັດໃຫຍ່ກໍປີໜ້າພຸ້ນແຫຼ້ວ ຫາເງິນຫາຄຳກ່ອນເນາະ ໄປຫາເງິນອີກ. ໄດ້ເຮັດໃຫຍ່ໆ ງົວສາມໂຕໄປໃສຊິຂ້າບໍ່ໄດ້. ເຮົາຕ້ອງເຂົ້າໃຈວ່າເຮົາພັດບໍ່ມີເນາະ ຜູ້ໃຫຍ່ກໍເພິ່ນກໍແນະນຳຢູ່ ເຮັດພໍແລ້ວຮີດແບບຜົວລາວເວົ້ານີ້ແຫຼະ ພີ່ນ້ອງເອີຍ. ແມ່ນ. ຫຼືວ່າປີໜ້າບໍ່ຈັ່ງແຕ່ງ ເອື້ອຍນ້ອງເທົ່ານັ້ນມາກໍມາ ສູ່ມາຂໍເນາະ ພວກເງິນຄ່າດອງເນາະ ພວກເງິນຄ່າດອງ ຂໍກ່ອນບໍ່ ພວກເງິນຄ່າດອງກ່ອນ. ອ້າວ ຢ້ານວ່າໂຕຢາກແຕ່ງໃຫຍ່ໂຕມະໂຫລານ. ອັນນີ້ຕາມຂ້ອຍຄິດໄດ໋ ອັນນີ້ຂ້ອຍຄິດໄດ໋ນີ້. ເຮົາບັດທຸກຍາກ ເຮັດຊ່ຳເຮົາມີແຫຼະ ແລ້ວຮີດແລ້ວຄອງ. ໄດ້ 5 ມື້ແລ້ວບັດນີ້. ຖ້າມາຖາມແມ່ເດີ. ສົມມຸດວ່າຊິເອົາເງິນເນາະ 4-5 ໝື່ນ ມາເຮັດດອງ ຊື້ລົດໄຖກໍໄດ້ເນາະ. ໄດ້ແລ້ວ. ຊື້ລົດໄຖກໍໄດ້ ເຮັດນາໄດ້ແລ້ວ ເອົາ ຄິດ ຕະຫຼອດປີເລີຍບາດນີ້ ຕະຫຼອດຊາດເລີຍ ເຮັດນາໄດ້ ຕໍ່ຍອດອີກ ເຮັດດອງເພິ່ນໝູ່ມາກິນ ຊິໄດ້ກິນແລ້ວກໍເມືອ. ເຮົາກໍເບິດບາດນີ້ ເບິດ. ແນວນັ້ນແຫຼະ ຄິດແລ້ວຄິດໄປໄກໆຫັ້ນແຫຼະ ຄືຂ້ອຍນີ້ ຫ້ວຍ ຢາກເຮັດ ເຮັດແລ້ວຮີດແລ້ວຄອງກໍພໍບໍ່? ແມ່ນແຫຼະ ເຮັດແລ້ວຮີດແລ້ວຄອງກໍພໍ ຜູກແຂນ ແຂນເນາະ ພໍ່ບ້ານຕາແສງຜູ້ໃຫຍ່ຮັບຮູ້ເນາະ. ອໍ ເງິນເຮົາກໍ ເງິນກໍຢູ່ໃນກະເປົາເຮົາຄືເກົ່າ ຄືເກົ່າ ເຮົາຢາກເຮັດຫຍັງເຮົາກໍເຮັດໄດ້. ເນາະ. ອັນນີ້ຂ້ອຍກໍບໍ່ຂີນເພິ່ນດອກ ເພິ່ນຢາກເຮັດຈັ່ງໃດກໍແລ້ວແຕ່ ເພາະວ່າ ອັນນີ້ເຮົາລົມກັນເນາະ. ແມ່ນ ຂ້ອຍກໍບໍ່ມີສິດຄືກັນອີກ. ແນວຄິດຂອງລາວດີຢູ່ໄດ໋ພີ່ນ້ອງເອີຍ ເພາະວ່າເຮົາທຸກຍາກເນາະ ເວົ້າຕົງໆເນາະ. ໂອ້ຍ ເຮົາກໍຄິດໄປຕາມເຮົາບໍ່ມີນີ້ແຫຼະ ຄິດໃສ່ເຮົາທຸກນີ້ແຫຼະ ເວົ້າງ່າຍໆ. ງົວກະ ພື້ນວ່າງົວຊຸມນັ້ນກະ 10,000 ໄອ້ຄືມະນາວເວົ້າ ມັນກວ່ານະ 10,000. 10,000 ຂ້ອຍເກັບເງິນ 2 ເດືອນພຸ້ນແຫຼະ 2 ເດືອນພຸ້ນແຫຼະ. ງົວກັບຜົວໄດ້ຊື້ພີ່ນ້ອງເອີຍ ແລ້ວກໍລ່າສຸດກໍຝາກມາໃຫ້ແມ່ອີກ 10,000 ປາຍ ກໍຝາກມາໃຫ້ແມ່ເບິດ. ອັນທີ່ວ່າລາວວ່າບໍ່ມີເລີຍກໍຄືມັນບໍ່ແມ່ນ ແບບວ່າລາວວ່າວານນີ້ນະ ເງິນນະມີ ລາວຝາກມາໄວ້ນຳແມ່ນຳຫຍັງນະມີເດ້ພີ່ນ້ອງເອີຍເນາະ. ເອົາ ໃຫ້ມະນາວກັບແມ່ປຶກສາຫາລືກັນຄິດເບິ່ງເນາະ. ສະໃຈດຸສິດນີ້ ຄິດວ່າເຮົາບໍ່ມີເນາະ ບໍ່ມີກະເອົາແຕ່ພີ່ນ້ອງທາງພຸ້ນ ພີ່ນ້ອງທາງພີ້ ແລ້ວກະພໍ່ບ້ານຕາແສງມາ ແລ້ວກະບົງເງິນ ແລ້ວກະແລ້ວເນາະ. ແລ້ວ ແນວກິນກະເຮົາໄປຊື້ຊີ້ນມາ ຊື້ໄກ່ມາແກງ ຊື້ຊີ້ນງົວ ຊີ້ນໝູມາລາບ ເບິດຊ່ຳ 2-3 ລ້ານບໍ ຫຼືວ່າ 5 ລ້ານ ເອົາສູງສຸດກະຍັງໂອເຄແຫຼະເນາະ ຫຼືວ່າ 2-3 ລ້ານ ເພາະວ່າເຂົ້າປຸ້ນກະມີແລ້ວເດ້ ແມ່ທິບຊ່ອຍມາແລ້ວເຂົ້າປຸ້ນເນາະ ຫຼືວ່າແນວໃດ ໃຫ້ FC ໃຫ້ຜູ້ຫຼັກຜູ້ໃຫຍ່ແຫຼະເນາະ ອອກຄຳເຫັນເນາະ. ຕຸສິດກໍບໍ່ຢາກວ່າຫຼາຍເດີພີ່ນ້ອງເດີ ແລ້ວແຕ່ຄືບ່າວເກດເວົ້າແຫຼະ ແລ້ວແຕ່ທາງເມຍ ແຕ່ມະນາວ ແຕ່ວ່າ ຄືຍົກຕົວຢ່າງເນາະ ອັນນີ້ຊິເວົ້າສູ່ຟັງເລື່ອງສຸດທ້າຍກ່ອນປິດຄລິບ ມີຄອບຄົວໜຶ່ງເນາະ ຢູ່ໃນເມືອງ ເຮັດດອງໃຫຍ່ ເຮັດດອງໃຫຍ່ ເຮັດງາມຫຼູຫຼາ ບັດດອງແລ້ວໂດດຫາເງິນໃຊ້ໜີ້ ເປັນໜີ້ ບໍ່ເອົາໄດ້ນີ້ 4-5 ແສນບາດ ເປັນລ້ານບາດ ຄອບຄົວແຕກແຍກວຸ່ນວາຍ. ເຮົາໄດ້ໜ້າຢູ່ ແຕ່ເຮົາເປັນໜີ້ ຕົວນັ້ນແຫຼະ ຫ້ຄິດເອົາເນາະ ເລືອກເອົາ. ຫຼືວ່າເຮົາຢູ່ແບບພໍພຽງ ເຮົາເຮັດແບບພໍພຽງ ແຕ່ເຮົາບໍ່ໄດ້ທຸກໃຈ ເຮົາມີເງິນເກັບ ເຮົາມີເງິນໃນກະເປົາ ເຖິງວ່າເຮົາບໍ່ໄດ້ໜ້າ ເຮົາບໍ່ໄດ້ກຽດ ເຮົາບໍ່ ກະຢ່າ ເຮົາກໍບໍ່ໄດ້ເປັນໜີ້ໃຜເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ປະມານນີ້ແຫຼະ ຄລິບນີ້ກໍໄດ້ ຄ່ຳໄດ້ ຊິພາກັນເມືອບໍ່ບາດນີ້? ເມືອແລ້ວ. ແຕ່ມື້ອື່ນກໍມັດຮາວເດີ ມັດແລ້ວ ມັດຮາວໃຫ້ມັນແລ້ວ ແລ້ວກະຂ້ອຍກະຊິ ທັງມັດທັງຂຸດນານໃຫ້ເພິ່ນເດີ ມື້ອື່ນນີ້. ເພາະວ່າບາງທີເງິນເດືອນອອກວັນຈັນ ກໍຊື້ມາວັນຈັນພີ່ນ້ອງ ຫຼືວ່າອາດຊິຢືມເງິນແມ່ຊື້ມາໃຫ້ກ່ອນ. ອັນນີ້ຢ້ຳກໍຄືເງິນໂຕເອງເດີພີ່ນ້ອງ ເງິນໄດ້ຈາກການໄດ້ຍອດວິວນີ້ແຫຼະ ຜູ້ຕ່າງຄົນຕ່າງຊ່ອຍກັນ ຂ້ອຍກໍໄດ້ ເຈົ້າກໍໄດ້ ໄດ້ບຸນນຳກັນ. ອ້າວ ເບິ່ງກ່ອນນີ້ ຄັນບໍ່ມີຫະ ໄກ່ມັນມາຕອດກິນເບິດແຫຼະ ຜັກຄັນເຮົາປູກເບິດແຫຼະ. ເບິດແຫຼະນີ້ ໝ່ອງນີ້ກໍເບິດ ນອນໄກ່. ອັນນີ້ເຮົາອ້ອມໄວ້ ບັງ ຂ້ອຍຍັງຢ້ານມັນຕ່ຳໂພດນີ້ ຫາກສູງຢູ່ດອກຊ່ຳນີ້ ສູງ ຢ້ານວ່າມັນຕ່ຳມັນບິນເຂົ້າຫັ້ນນະ. ຕົວໃດບິນເກັ່ງລະຂ້າເດີ ຂ້າກິນ. ຂ້າແລ້ວ ຕົວໃດມັນມັກເຂົ້າມາສວນຜັກລະຂ້າມັນ. ແຕ່ກໍສຳຄັນກໍຄົນຕ້ອງຢູ່ໃນຖຽງຕະຫຼອດແຫຼະເຮີ້ຍເນາະ. ແມ່ນ ເຝົ້າໄຮ່ເຝົ້ານາແລ້ວ ບໍ່ໄດ້ມີວຽກຫຍັງ ເຝົ້າຮົ້ວເຝົ້າສວນຕົວເອງນີ້ແລ້ວ ຜູ້ໄປຜູ້ຢູ່ແລ້ວ. ເບິ່ງ ໄປເບິດ ໄກ່ເຂົ້ານານຜັກດູ ຊິມີແຕ່ຂ້າ ຂ້າ ຊິມີມາຢູ່ໃສບາດນີ້? ຜັກບົວສົມມຸດວ່າຫັ້ນ ຄ່ຳມາເດັດເອົາເມືອໃສ່ກັບຫຍັງ ທອດໄຂ່ເດ້ ຜັກບົ້ງ ຜັກບົ້ງລວກໝີ່ ຜັກບົ້ງມີບໍ່? ຜັກບົ້ງຊື້ເອົາ ຜັກບົ້ງ ຜັກບົ້ງແຮງໄດ້ກິນໄວ ປູກຜັກບົ້ງນະ ກິນໄວ ປູກ 3 ມື້ມັນກໍອອກແລ້ວ. ໂອ້ຍ ຜັກບົ້ງເຮັດໃສ່ລວກໝີ່ມັນລວກຄັກແທ້ເນາະ. ອ່ະ ໄປ ປະມານນີ້ ມີຫຍັງຝາກເຖິງຜູ້ຫຼັກຜູ້ໃຫຍ່ FC ບໍ່? ຮະ ເອົາ ເອົາເວົ້າຕິເຈົ້າ. ຄັບ ໃຫ້ເຈົ້າຢູ່ເຖິງຄືເກົ່າແຫຼະ ເພິ່ນຢູ່ດີມີແຮງເທົ່ານັ້ນແຫຼະ. ສາທຸ ເປັນເຮືອນເປັນຊານເດີ. ໄປ ຄ່ຳແລ້ວເຮົາກໍໄດ້ມາຄ່ຳໃນມື້ນີ້ນະ ໄປວຽກ. ຮະ ມໍເຕີນອນນາບໍ່? ບໍ່ໄດ້ນອນ. ເອີ ເຈົ້ານັ້ນກໍເມືອບໍ່? ຊິນອນກໍເມືອ ເດິກໆມາໃໝ່. ເດິກໆແລ້ວອອກມານອນນາອີກ. ມາກິນເຂົ້າກ່ອນຕອນແລງເນາະ. ດີແລ້ວມານອນນາກໍນອນເຝົ້າເປັດເຝົ້າໄກ່ ອັນນະ ໄກ່ກໍຫຍາບໆຢູ່ເດ້ພີ່ນ້ອງເອີຍ ເດ້ ໄກ່ກໍໄດ້ນະ ນະ. ຂ້ອຍກໍສວນຜັກລຽບຮ້ອຍພຸ້ນແຫຼະ ອອກມານອນນາປະຈຳ ນະ. ໄກ່ກໍໄດ້ ມັນນັບມື້ມັນຊິໃຫຍ່ເບິດເດ້ນີ້. ໂອ້ຍ ໄກ່ກໍໃຫຍ່ເບິດລະ. ຕຽມເຮັດອັນໃຫ້ມັນໄຂ່ ຮັງໃຫ້ມັນໄຂ່ ແລ້ວມັນໃຫຍ່ພ້ອມກັນໂລດເດ້ນີ້ ໂຄບໂຄບເດ້ນີ້. ຢ້ານແຕ່ໝໍນີ້ແຫຼະນີ້. ຢ້ານ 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 ຢ້ານໄກ່ຊ້ຳນີ້. ຢ່າກິນໄກ່ເດີມຶງເດີ. ໄປ ເຮົາບໍ່ກິນດອກ ເຈົ້າຢ່າເວົ້າແຊງແຫຼະ. ບໍ່ວົນນານ ຄັນເຈົ້າຢາກໃຫ້ເອົາເຮົາໃຫ້ຫວຽດເດີ. ເອົາເບິ່ງ ເຈົ້າເບິ່ງ ເຮົາຂຶ້ນໃໝ່ກໍໄດ້ ເຈົ້າເບິ່ງ ເຈົ້າເບິ່ງນີ້. ເອີ ມາດົມເບິ່ງດູໄກ່ເດີ. ເອີຍ ຢາກກິນໄກ່ເດີ ເຜົາເດ້ ເຜົາຂີ້ລັກເດ້ ບໍ່ແມ່ນວ່າລັກກິນເອງເດ້. ຕົວແມ່ບໍ່ ຫຼືຕົວເຖິກ? ຕົວເຖິກຊ້ຳເນາະ. ຢ້ານໄກ່ສ່ຳໃດນີ້. ບໍ່ແມ່ນວ່າໄກ່ທີ່ຢ້ານ. ໂອ້ຍ ໄກ່ນ້ອຍ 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 ໂອ້ຍ ຊູເມືອກ່ອນ ກູຊິລັກກິນ. ສ່ຳນີ້ແຫຼະນີ້ ຕ້ອງຄົວໃຫ້ມັນວິດ. ສ່ຳນີ້ຍັງຕາຍຢູ່ນີ້ ຍັງໜີບໍ່ທັນນີ້ ບົບບໍ່ທັນນີ້ ບົບບໍ່ທັນ ນ້ອຍໆນີ້. ສ່ຳນີ້ນີ້ຢາກວິດແດ່ ເພາະວ່າກາງຄືນມາແລ້ວມັນນອນຢູ່ໃສ? ກົກໄມ້ບໍ່? ແຖວກົກໄມ້ບໍ່? ນອນຖຽງ ນອນເທິງຖຽງ. ເອີ ນອນເທິງຖຽງເລີຍ. ມັນກໍບໍ່ນອນເນາະ ແຖວແບບງ່າແບບນັ້ນເນາະ. ມັນບໍ່ເຄີຍ. ໂອ້ ຊິໄປນອນແຕ່ວ່າແຖວນະ ກົກໄມ້ນະ. ແລ້ວໆ ເປັດມະນາວນີ້ບໍ່ໄຂ່ດອກ ມະນາວເອີຍ. ປີ້ງຊະ ປີ້ງຊະເປັດ. ລາວບໍ່ຂ້າ ລາວບໍ່ຢາກໃຫ້ຂ້າ. ແມ່ນ ຊິຫາເປັດຜູ້ມາບໍ່? ແມ່ນແຍ່ງຢູ່ດອກ. ເປັດຜູ້ໃສ່. ອ້າວ ໄປ ໄປ ກັບກ່ອນເດີ ມື້ນີ້ເດີ. ໄປ ໄປ ຄ່ຳແລ້ວ ໄປ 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 ເດີນທາງໄປ. ບໍ່ໄດ້ມີຫຍັງມາຕ້ອນມາຝາກມື້ນີ້. ໄປ ໄປ ໄປ. ປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ຊິແຫຼະ ທຸກຍາກ ທຸກຍາກ ເຮັດຫຍັງກໍຍາກ ຊິເອົາກັນກໍຍາກ ພີ່ນ້ອງເອີຍ ທຸກຍາກ ບາບອີ່ຕົນເນາະ. ເງິນຊິຈັດງານແຕ່ງງານຫຍັງກໍຍັງບໍ່ມີເນາະ. ກໍເຂົ້າໃຈ FC ຢູ່ເນາະ ບາງຄົນຄອມເມັນມານະພີ່ນ້ອງວ່າ ໂອ້ຍ ຊິເອົາກັນກໍຍັງຍາກຜູ້ອື່ນ ວ່າຊັ້ນເດ້ ຫຼືວ່າບໍ່ມີເງິນຊິເອົາເຮັດຫຍັງ ເຂົາເວົ້າໃສ່ຫັ້ນນະ ເຈົ້າບ່າວ ມັນເລືອກບໍ່ໄດ້ພີ່ນ້ອງເອີຍເນາະ ມັນເລືອກບໍ່ໄດ້. ບໍ່ມີໃຜດອກຢາກທຸກເນາະ ມັນເລືອກບໍ່ໄດ້. ມັກເດ້ສະ ມັກຮັກກັນເຮັດໄດ້ຊະເນາະ ເອົາ ເຮັດໄດ້ຊະ ໄດ້ຢູ່ໄດ້ນອນນຳກັນເນາະ. ແລ້ວກໍຟັງເບິ່ງເພິ່ນຊິເຮັດແນວໃດເນາະ ອັນທາງຄອບຄົວມະນາວຫັ້ນນະ. ສົມມຸດວ່າທາງລູກເຂີຍວ່າບໍ່ມີ ທາງແມ່ເຖົ້າຊິວ່າຈັ່ງໃດຊີ້ນະພີ່ນ້ອງ. ໄປ ກຳລັງຂັບລົດເມືອທຸກຄົນເລີຍເນາະ. ເອົາ ສຳລັບຄລິບນີ້ກໍຊິໄດ້ຈົບຄລິບລົງພຽງສ່ຳນີ້ແຫຼະພີ່ນ້ອງເອີຍເນາະ. ຊິໄດ້ກ່າວຄຳວ່າສະບາຍດີເດີ ບັດນີ້ເດີທຸກຄົນ ສະບາຍດີ.